ອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ ສາຂາແຂວງຜົ້ງສາລີ ຄັ້ງທີ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ຄຳບຸກ ດາວຈອມເພັດ ເລຂາໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ ສາຂາແຂວງຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະຫາຍຄະນະຮັບຜິດຊອບກອງປະຊຸມຂັ້ນແຂວງ, ແຂກຖືກເຊີນ, ຕົວແທນອົງການຈັດຕັ້ງມະຫາຊົນ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ຄຳບຸກ ດາວຈອມເພັດ ເລຂາໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ ສາຂາແຂວງຜົ້ງສາລີ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ຄະນະໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ ສາຂາແຂວງຜົ້ງສາລີ ໄດ້ເອົາໃຈໃສ່ນຳພາຊີ້ນຳທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ທາງດ້ານການເມືອງ, ແນວຄິດ, ຄຸນສົມບັດສິນທຳປະຕິບັດຂອງສະມາຊິກພັກ, ພະນັກງານ, ຕະຫຼອດຮອດການຈັດຕັ້ງປະຕິບັດວຽກງານວິຊາສະເພາະຂອງທະນາຄານ ຕາມທິດທາງນະໂຍບາຍລວມຂອງພັກ ແລະ ການຊີ້ນຳຂອງຂັ້ນເທິງຢ່າງບໍ່ຢຸດຢັ້ງ, ເຊິ່ງໄດ້ເຮັດໃຫ້ໜ່ວຍພັກມີຄວາມສະຫງົບ, ມີການຫັນປ່ຽນຢ່າງຕັ້ງໜ້າ ແລະ ມີການເຕີບໃຫຍ່ເຂັ້ມແຂງຢ່າງຮອບດ້ານ, ພ້ອມທັງໄດ້ນຳພາເຂົ້າຮ່ວມຮັບຟັງການປາຖະກະຖາ ແລະ ເຊື່ອມຊຶມເອກະສານຕ່າງໆ ທີ່ສາຍຕັ້ງ ແລະ ສາຍຂວາງຈັດຂຶ້ນຈຳນວນ 119 ຄັ້ງ, ເຂົ້າຮ່ວມ 412 ເທື່ອຄົນ, ຍິງ 215 ຄົນ. ນອກຈາກນັ້ນກໍໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານວິຊາສະເພາະທະນາຄານ ມີຜົນສຳເລັດໃນຫຼາຍດ້ານ, ເປັນຕົ້ນແມ່ນ ວຽກງານບັນຊີ, ວຽກງານການພັດທະນາດ້ານລະບົບໄອທີ, ວຽກງານການບໍລິການ, ວຽກງານການຕະຫຼາດ, ວຽກງານສິນເຊື່ອ, ວຽກງານຄຸ້ມຄອງເງິນສົດ ແລະ ການສະໜອງເງິນສົດຕໍ່ສັງຄົມ. ປັດຈຸບັນໜ່ວຍພັກມີສະມາຊິກພັກທັງໝົດຈຳນວນ 13 ສະຫາຍ, ຍິງແປດສະຫາຍ. ໃນນີ້ມີຄະນະພັກສາມສະຫາຍ, ຍິງສອງສະຫາຍ. 5 ປີຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ກໍ່ສ້າງມະຫາຊົນເຂົ້າສະມາຊິກພັກໄດ້ແປດສະຫາຍ, ຍິງສາມສະຫາຍ. ນັບແຕ່ປີ 2020 ເປັນຕົ້ນມາ, ໜ່ວຍພັກໄດ້ຮັບການປະເມີນ ແລະ ຢັ້ງຢືນນາມມະຍຸດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສີ່ສະໄໝຕິດຕໍ່ກັນ. ຈາກນັ້ນຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມຕະຫຼອດໄລຍະ 5 ປີຜ່ານມາ ແລະ ພ້ອມກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນຄະນະພັກຊຸດເກົ່າໄດ້ຂຶ້ນກ່າວລາໜ້າທີ່. ພ້ອມນີ້ບັນດາຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ຍິງສີ່ສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະພາບກັນ ຄັດເລືອກເອົາສະຫາຍ ຄຳບຸກ ດາວຈອມເພັດ ເປັນເລຂາໜ່ວຍພັກ, ສະຫາຍ ນາງ ດັກສະດິນ ແສງດາລາ ເປັນຮອງເລຂາ, ສະຫາຍ ນາງ ບົວຈັນ ສຸລິນໄຊ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ ແລະ ສະຫາຍ ນາງ ຈັນປິງ ຈຸມມາລີແສງ ເປັນຮອງປະທານກວດກາພັກ, ພ້ອມທັງຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປເຂົ້າຮ່ວມກອງປະຊຸມອົງຄະນະພັກແຂວງຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກພາຍໃນໜ່ວຍພັກຍາດມາໄດ້ໃນຕະຫຼອດໄລຍະໜຶ່ງສະໄໝທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ, ພ້ອມທັງເຊື່ອມຊຶມມະຕິຄຳສັ່ງ, ກົດລະບຽບຕ່າງໆເປັນປົກກະຕິ. ຄະນະພັກຊຸດໃໝ່ຕ້ອງເປັນເຈົ້າການໃນການຊີ້ນຳນຳພາທຸກວຽກງານຮອບດ້ານ, ພ້ອມທັງເຕົ້າໂຮມຄວາມສາມັກຄີພາຍໃນໜ່ວຍພັກໃຫ້ເປັນປຶກແຜ່ນ, ສືບຕໍ່ຈັດຕັ້ງວຽກງານວິຊາສະເພາະຂອງຕົນໃຫ້ສຳເລັດ ແລະ ດີຂຶ້ນເທື່ອລະກ້າວ.